ເອົາເນາະ ກ່ອນອື່ນກະກາບສະບາຍດີເພື່ອນໆ ໝົດທຸກຜູ້ທຸກຄົນເນາະ. ມື້ນີ້ເຮົາຊິພາມາເບິ່ງສູດ ແລະ ວິທີການເຮັດຍຳໂຕ່ງແບບບ້ານເຮົາເນາະ ແບບລາວໆເນາະ. ເອົາເນາະ ກ່ອນຊິໄປຮັບຊົມຮັບຟັງ ກະຝາກກົດໄລ ກົດແຊ ກົດຕິດຕາມເນາະ ທາງຊ່ອງລູກຊາຍດຽວຫຳຂຽວກວ່າໝູ່ແດ່ເດີເພື່ອນໆ. ເອົາໄວ້ໃນອ້ອມອົກອ້ອມໃຈ ເພາະວ່າເປັນຊ່ອງຫາກະເປີດໃໝ່ເນາະ ເປັນຊ່ອງນ້ອຍໆເນາະ. ເອົາ ມາຊົມມາຟັງກັນເລີຍເນາະພີ່ນ້ອງເນາະ. ກ່ອນອື່ນເຮົາກະຊິນຳວັດສະດຸ ຫຼືວ່າອຸປະກອນເຮົາ ຫຼືວ່າເປັນຜັກເປັນຫຍ້າເຮົາແຫຼະເນາະ ເອົາມາຕຽມມາຫັ່ນໄວ້ນີ້ ຫັ່ນມະເຂືອເນາະ ຫັ່ນມະເຂືອແບບພໍດີເປັນ ພໍດີຄຳ ເປັນຕອນພໍດີກິນນະເນາະ ເພື່ອນໆ ເວົ້າງ່າຍໆ ປາດ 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 ຄືຈັ່ງໃນຮູບວິດີໂອເນາະ ຕາມນີ້ເລີຍເນາະ. ແລ້ວກະເຮົາຊິເອົາໄປແຊ່ນ້ຳເກືອ ນ້ຳເກືອກະຢູ່ໃນນີ້ແຫຼະ ໃນກະລະມັງຫັ້ນລະ. ແຊ່ນ້ຳເກືອເພື່ອຫຍັງ? ນ້ຳເກືອແຊ່ໄວ້ເພື່ອວ່າໃຫ້ມັນຂຽວ ມັນກອບເນາະ. ແລ້ວກະເຮົາຊິເອົານ້ຳແຂງໃສ່ນຳໜ້ອຍໜຶ່ງເນາະ ເພື່ອວ່າໃຫ້ມັນກອບນຳ. ວັດສະດຸເຮົາຊິມີ ມັນຊິມີພວກຜັກ ເຮົາຊິມີໝາກຖົ່ວ ໝາກເຂືອ ເຂືອເປາະເນາະພີ່ນ້ອງເນາະ ແລ້ວກະອັນອີ່ສັງ ໝາກເຂືອພວງ ນີ້ ແລ້ວກະຜັກບົວລະພາເນາະ. ໃນການຕຽມມັນບໍ່ໄດ້ຍາກດອກ ບໍ່ໄດ້ຍາກດອກເນາະ ມັນນັ້ນຊິມີສູດງ່າຍໆໜຶ່ງ ສູດການເຮັດນີ້ ແລ້ວກະຊິມີພິກກະທຽມທີ່ວ່າເຮົາຕຳເນາະ ຕຳໄວ້ ໂຂກໄວ້ ພໍຫຍາບໆ ບໍ່ຕ້ອງໃຫ້ມັນອັນລະອຽດຄັກເນາະ. ເນື້ອມື້ນີ້ເຮົາຊິເອົາເນື້ອງົວເນາະ ຄັນຊິເອົາເນື້ອໝູກໍໄດ້ເນາະ ຖ້າວ່າເພື່ອນໆບໍ່ມີເນື້ອງົວກໍເອົາເນື້ອໝູກໍໄດ້. ເນື້ອງົວນີ້ ຄັນເຮັດຍຳໂຕ່ງນີ້ມັນຊິແຊບເນາະ ມັນຊິແຊບກວ່າເນື້ອໝູ ເວົ້າງ່າຍໆເນາະ. ແຕ່ວ່າສູດ ມັນຊິມີສູດໃນການລວກຂອງມັນເນາະ ລວກ ເຮົາບໍ່ຕ້ອງລວກໃຫ້ມັນ ບໍ່ຕ້ອງລວກໃຫ້ມັນອັນສຸກຄັກເນາະພີ່ນ້ອງເນາະ ລວກພໍດີ ພໍມັນອັນຜ່ອຍໆຫັ້ນນະ ສຸກພໍດ້າມໃດດ້າມໜຶ່ງຫັ້ນນະເນາະ. ຖ້າວ່າຄົນບໍ່ມັກກະລວກສຸກເລີຍກໍໄດ້ ແຕ່ວ່າຕອນນີ້ມັນຊິເຮັດໃຫ້ເນື້ອຫຍາບເນາະ. ເນື້ອໝູຄືກັນເດີເພື່ອນໆເດີ ພະຍາຍາມລວກແບບພໍດີງາມເນາະ ຕາມເໝາະສົມ ເວົ້າງ່າຍ. ນີ້ແຫຼະຄືໃນຮູບ ແລ້ວເຮົາກໍຕັ້ງໃຫ້ນ້ຳເດືອດຄັກໆ ແລ້ວຈັ່ງຄ່ອຍເອົາລົງເນາະ. ຂ້າພະເຈົ້ານີ້ ນີ້ລວກພໍສ່ຳນີ້ ແບບພໍດີຍັງເຫັນແບບແດງໆນຳເນາະ ແຕ່ວ່າມັນກໍສຸກແດ່ແລ້ວແຫຼະ. ນີ້ພວກອຸປະກອນເຮົາກໍຕຽມໄວ້. ຫຼັງຈາກນັ້ນເຮົາກໍຊິເອົານ້ຳເຊື່ອມນີ້ແຫຼະ ນ້ຳເຊື່ອມກໍຄືເອົານ້ຳຕານຊາຍຂາວ ຫຼືວ່ານ້ຳຕານຊາຍແດງກໍໄດ້